ກົມສື່ມວນຊົນ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ວາງທິດທາງແຜນການວຽກງານຊຸດສຸມປະຈຳປີ 2026 ໃນວັນທີ 12 ມີນານີ້ ໂດຍການເຂົ້າຮ່ວມຂອງພັນເອກ ເພີນຄຳ ແສງດາລາ ຄະນະປະຈຳພັກ, ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ພ້ອມດ້ວຍຄະນະພັກ, ຄະນະກົມ, ນາຍ ແລະ ພົນຕຳຫຼວດພາຍໃນກົມເຂົ້າຮ່ວມ. ພັນເອກ ພອນພິລຸນ ປັນຍາສິລິ ເລຂາຄະນະພັກຮາກຖານ, ຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ ແລະ ປະທານກອງປະຊຸມ ໄດ້ມີຄຳເຫັນໄຂກອງປະຊຸມ, ເຊິ່ງທ່ານໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງກອງປະຊຸມ, ພ້ອມທັງຮຽກຮ້ອງໃຫ້ແຕ່ລະສະຫາຍພ້ອມກັນລາຍງານສະພາບ ແລະ ບັນຫາທີ່ຕິດພັນກັບວຽກງານຕົວຈິງ, ເພື່ອເຮັດໃຫ້ກອງປະຊຸມຄັ້ງນີ້ສາມາດກຳນົດທິດທາງວຽກງານຊຸດສຸມໃນປີ 2026 ຢ່າງມີວິທະຍາສາດ ແລະ ວຽກງານມີການພັດທະນາຢ່າງຕັ້ງໜ້າ. ຈາກນັ້ນ, ພັນໂທ ນາງຄຳແສງ ສຸທຳມະວົງ ຮອງຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ ໄດ້ລາຍງານການສະຫຼຸບຕີລາຄາດ້ານດີ, ຜົນງານ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ຈາກການປະຕິບັດວຽກງານໃນໜຶ່ງປີຜ່ານມາ ແລະ ລາຍງານທິດທາງແຜນການ, ຄາດໝາຍສູ້ຊົນ ແລະ ບັນດາວຽກງານຊຸດສຸມປີ 2026 ຂອງກົມສື່ມວນຊົນປ້ອງກັນຄວາມສະຫງົບ. ເຊິ່ງໃນໜຶ່ງປີຜ່ານມາ, ກົມສື່ມວນຊົນປ້ອງກັນຄວາມສະຫງົບ ໄດ້ເປັນເສນາທິການໃຫ້ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໃນການຄຸ້ມຄອງ ແລະ ນຳໃຊ້ພາຫະນະສື່ມວນຊົນ ເຊັ່ນ ເຜີຍແຜ່ຂໍ້ມູນຂ່າວສານອອກຜ່ານສື່ສິ່ງພິມ, ໜັງສືພິມ, ວາລະສານ, ສື່ເອເລັກໂຕຣນິກ, ວິທະຍຸ, ໂທລະພາບ ແລະ ສື່ອອນລາຍ, ເຟສບຸກ, ຢູທູບ, ເຊິ່ງສະແດງອອກຄື ສະເໜີຂໍ້ມູນຂ່າວການປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງບັນດາກົມກອງອ້ອມຂ້າງກະຊວງ ແລະ ທ້ອງຖິ່ນ, ເຄື່ອນໄຫວເກັບກຳຂ່າວຢູ່ອ້ອມຂ້າງສູນກາງ ແລະ ທ້ອງຖິ່ນ 2,212 ຄັ້ງ, ຂຽນຂ່າວ 2,090 ຂ່າວ, ຂຽນບົດ 1,090 ບົດ, ຮັບຂ່າວຕ່າງແຂວງ ແລະ ກວດແກ້ໄດ້ 2,728 ຄັ້ງ, ຮຽບຮຽງຂ່າວຕ່າງປະເທດ, ຂ່າວກິລາ ແລະ ຄະດີຕ່າງແດນ, ບົດຮູ້ໄວ້ໄດ້ປະໂຫຍດໄດ້ 2,274 ບົດຂ່າວ, ກວດບົດ, ກວດຂ່າວໄດ້ທັງໝົດ 6,298 ບົດຂ່າວ, ອັບໂຫຼດບົດຂ່າວລົງເຟສບຸກ, ເວັບໄຊ 8,520 ຂ່າວ, ເປັນເຈົ້າການຜະລິດວາລະສານສະບັບພິເສດຈຳນວນ 1,555 ຫົວ ແລະ ສ້າງເພງຕຳຫຼວດສື່ມວນຊົນ, ສ້າງວາລະສານຜະລິດຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ຄວບຄຸມຜັງອາກາດຕະຫຼອດ 24 ຊົ່ວໂມງ. ມີລາຍການອອກອາກາດທັງລາຍການສົດ ແລະ ອັດເທບ 10,366 ຄັ້ງ. ນອກນັ້ນກໍຍັງໄດ້ວາງທິດທາງແຜນການວຽກງານຊຸດສຸມປີ 2026 ແລະ ຕາງໜ້າບັນດາກອງວິຊາສະເພາະ ກໍໄດ້ປະກອບຄຳເຫັນຢ່າງກົງໄປກົງມາ ເພື່ອພັດທະນາສື່ມວນຊົນປ້ອງກັນຄວາມສະຫງົບໃຫ້ເຕີບໃຫຍ່ເຂັ້ມແຂງ.